ສຳບາຍດີພີ່ນ້ອງ ສຳບາຍດີເອັຟຊີທຸກຄົນທຸກທ່ານ. ພໍ້ກັນອີກແລ້ວຍາມເຊົ້າພີ່ນ້ອງ ຫຼືວ່າຍາມ ກໍບໍ່ເຊົ້າໄປເນາະ ຍາມສວຍໆ ຕື່ນມາກໍເອົາລົດໄຖລົງໄປໄຖ ໄປໄຖນາຫວ່ານເຂົ້າຄືເກົ່າພີ່ນ້ອງ. ສືບຕໍ່ມື້ນີ້ ມື້ວານນີ້ໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ງານມື້ວານ. ແມ່ດີແທັກຫວ່ານຊ່ອຍເນາະມື້ວານ. ມື້ນີ້ເພິ່ນກໍລົງໄປແລ້ວ ໄປເບິ່ງນຳກັນພີ່ນ້ອງ. ສືບຕໍ່ໄຮ່ໃຫຍ່ເນາະ ນານ້ອຍ ນານ້ອຍເຮົາເຮັດເປັນສອງໄຮ່ ວ່າເຂົ້າມັນບໍ່ອອກພີ່ນ້ອງເອີຍ. ເຂົ້ານາຫວ່ານໝົດແລ້ວແຫຼະ ບັດມັນອອກມານະ ມັນຖີ່ໂພດພຸ້ນແຫຼະ. ແມ່ດີແທັກໃຫ້ເຮົາລົງໄປຫວ່ານລຳອີກມື້ວານນີ້ ໝົດຫົກຕາ ຊ່ຳມັນຊິຖີ່ ບັດມັນອອກມານະ ວ່າເຂົ້າບໍ່ອອກ ມັນເປັນເດີ່ນ ມັນແທ້ມັນບໍ່ທັນອອກພີ່ນ້ອງ. ວານນີ້ສາມທົ່ງໝົດເດ້ ຫວ່ານພ້ອມເຮົານະ. ທົ່ງໃນລຸ່ມນີ້ແລ້ວລຽບຮ້ອຍ ທົ່ງໃນຂ້າງນີ້ກໍແລ້ວແລ້ວນີ້. ອີກສອງສາມມື້ກໍມີຜູ້ຫວ່ານອີກແລ້ວນີ້ ເຂົາລຸງກົມກໍຊິຫວ່ານຄືກັນ. ນີ້ເຫັນບໍ່ພີ່ນ້ອງ ເຂົ້ານະເລີ່ມຂຽວແລ້ວເດ້ ໂຕມັນອອກກ່ອນ ມັນກຳລັງອອກບັກຫຼາຍໆໜຶ່ງ. ແມ່ດີແທັກເມື່ອວານ ຢ້ານບໍ່ອອກ ເອົາມາຫວ່ານເມື່ອວານນີ້. ປີນີ້ເຮັດນາຫວ່ານພີ່ນ້ອງ ຈັກຊິໄດ້ຈັກສອບ. ນາທົ່ງນີ້ລົງທຶນປຸຍສີ່ສອບເດີພີ່ນ້ອງ. ລົງທຶນປຸຍສີ່ສອບ ແລ້ວກະຫາເບົາທີມາໄຖໃຫ້ ກະ 500 ລວມເບິດ ລວມເບິດອັນ 500 ກັບ 200,000 800 ເນາະ ລວມເບິດນະ 800 ເບົາທີໄຖ ລວມເບິດທົ່ງເດີພີ່ນ້ອງ. ລວມໝົດທົ່ງນີ້ ນາເຮົາຊິມີຢູ່ປະມານຈັກໄຮ່ ເຮັກຕາໜຶ່ງເຮົາເອີ້ນຈັກໄຮ່? ນາເຮົາ 2 ເຮັກຕາ 4 ໄຮ່ ຫຼື 6 ໄຮ່ ຄັນ 4 ໄຮ່ກໍເປັນແປດເນາະ. ຄັນວ່າ 4 ໄຮ່ຕໍ່ເຮັກຕາ 8 ໄຮ່ ຖ້າວ່າ 6 ໄຮ່ຕໍ່ເຮັກຕາກໍ 12 12 ໄຮ່ນະ 800 ບາດ ໄຖກັບເຮົານຳແດ່. ບາດນີ້ໄຖຄົນນີ້ ໄຖອັນຫວ່ານນີ້ເຮົາໄຖເອງ ບໍ່ໄດ້ຈ້າງໃຜ. ມັນອອກແລ້ວເດີພີ່ນ້ອງ ຈັກຊິໄດ້ຫຼາຍ ຫຼື ຊິໄດ້ໜ້ອຍ ຝາກເປັນກຳລັງໃຈເດີພີ່ນ້ອງ ສູ່ຄູ່ສູ່ຄົນ. ປີນີ້ເຮັດນາຫວ່ານ ແຕ່ເຮົາເຮັດນາເພີ່ມອີກທົ່ງໜຶ່ງເດີພີ່ນ້ອງ ທົ່ງບໍ່ໃຫຍ່ດອກ ຢູ່ນາລຸ່ມ ນາເຮົາເອງແຫຼະ ໂຕໃຫ້ພໍ່ເຖົ້າລາວເຮັດຫຼາຍປີແລ້ວ ປີນີ້ລົງໄປເຮັດເອງ. ແມ່ດີແທັກຈັດການເອງເລີຍ. ປີນີ້ຊິໄດ້ເຂົ້າຫຼາຍຢູ່ດອກ ແມ່ດີແທັກຫວ່ານເຂົ້າ ໄຖກະຕອກໆໆຢູ່. ເພິ່ນເຮັດຖີ່ໄດ໋ພຸ້ນ. ແຕ່ນາໃຫຍ່ພີ່ນ້ອງ ນາໄຮ່ໃຫຍ່. ໃສ່ສົ້ງຂາສັ້ນລົງໄວ້ເດີ. ເອົາລອງເບິ່ງເດີ ເພິ່ນພີ່ນ້ອງ. ຄືໃສ່ສົ້ງຂາ ປີນີ້ເຮັດນາຫວ່ານພີ່ນ້ອງ ຊິໄດ້ຈັກສອບ ຊິໄດ້ ຫຼືວ່າຊິຫຼຸບ ຫຼືວ່າຊິບໍ່ຫຼຸບ ຟັງເບິ່ງເດີພີ່ນ້ອງເດີ. ລອງເບິ່ງ ລົດຕົ້ນທຶນ. ຖ້າວ່າຫວ່ານນະ ມັນຫຼຸບບໍ່ຫຼາຍກໍຊິຫວ່ານຕະຫຼອດເດ້. ສະບາຍດີປ້າລຸງແລ້ວ. ໄປຫວ່ານເຂົ້າ ໄຖນາກ່ອນພີ່ນ້ອງ. ຊ່ອຍກັນ. ສະບາຍດີພີ່ນ້ອງ. ປິ່ນໄປທົ່ວທີບທົ່ວແດນ. ໂອ້ ກ້ອງກໍໄດ້. ສະບາຍດີເດີພີ່ນ້ອງ ເອົາໄວ້ສ່ຳນີ້ເດີຈ້າ ພໍ້ກັນຄລິບໜ້າພີ່ນ້ອງ. ໂອ້ຍ ໜາວ.